ຮູບຫວີ ປ້າ ເຮັດເອງບໍ່ນີ້ນະ? ຫວີໃຫຍ່ໆ ນີ້ ເຮືອນເພິ່ນກໍບັກງາມໆ ໂຕະຫຍິບເສື້ອຜ້າເພິ່ນ ແຕ່ເຈົ້ານອນຢູ່ເນາະ. ປະມານນີ້ທຸກຄົນເອີຍ ມື້ນີ້ມາຫຼິ້ນຢູ່ເຮືອນເພິ່ນ ຖ່າຍໃຫ້ FC ເບິ່ງກ່ອນເນາະ. ເຮືອນງາມ ເສົາກໍບັກໃຫຍ່ ສອງຄົນກອດຈັ່ງຫຸ້ມ. ຈ້າງເຂົາເຮັດໄດ້ເສົາລະ 500,000. ບໍ່ແມ່ນລະນັ້ນເດ້ ຂ້ອຍຢ້ານມັນຫັກ ເຂົາເລີຍເຮັດເສົາໃຫຍ່ຄັກ. ໂອ້ ມີແຕ່ເຄື່ອງປະດິດສ້າງເນາະ. ຈ້າງເອົາບັດນີ້ເນາະ. ຈ້າງເອົາສຳພາດມັນ ຊິໄດ້ເຮັດຢູ່ເຮົາບໍ່ເນາະ. ເປັນເຮືອນສອງຊັ້ນເນາະ. ໂອ້ຍ ເຮືອນຫຼັງບັກໃຫຍ່ ຢູ່ຜູ້ດຽວ ຢູ່ກັບລູກ ຢູ່ກັບລູກຜູ້ໜຶ່ງເນາະ ຢູ່ກັບລູກຊາຍເພິ່ນ. ມາເບິ່ງທາງຫຼັງບ້ານເພິ່ນ ວ້າ ໝາກຂາມ. ແມ່ນເອົາ ສົ້ມບໍ່ຫຼືຫວານ? ສົ້ມ ມັນຊິສົ້ມ. ໂອ້ ໝາກຂາມສົ້ມ ໃສ່ຕົ້ມໃສ່ແກງນີ້ບໍ່ຍາກເລີຍ. ກົກໝາກມ່ວງກໍມີບໍ່? ເດີ່ນບ້ານກວ້າງຂວາງ. ລາວບໍ່ໄດ້ໂທຫາເຈົ້າບໍ່? ລາວບໍ່ໄດ້ໂທມານະ? ບໍ່. ເອົາເດີ ໝາກລຳໄຍເກັບໄປກິນ. ບໍ່ ບໍ່ ເອົາ ເອົາໄປເລີຍ. ມາ ຖົງຍັງນະປ້າ? ໃສ ຖົງໃນໃສ? ຖົງໄມ້ເພິ່ນ. ສ່ຳຫໍຜາສາດ. ນີ້ທຸກຄົນ ເຮືອນເພິ່ນ ຕໍ່ອອກມາທາງນີ້ອີກ. ງາມກ້ຽງ ສະອາດງາມຕາພີ້ ຫຼັງບັກໃຫຍ່. ມີທຸກຢ່າງ ຂາດແຕ່ຄົນດູແລ. ເຮົາຈະໄປແມ່ນມະຂາມໃຫ້ອີກເດ້ບາດນີ້. ມີຢູ່ບໍ່ແມ່ແສະ? ມີ. ນີ້ເປັນປະຕູທາງເຂົ້າເຮືອນເພິ່ນທຸກຄົນ. ສະບາຍດີ. ໂດຍ. ມະຂາມກໍມີແຕ່ໝາກງາມໆ ຄືຜູ້ເຈົ້າ. ຂາມສົ້ມບໍ່ ຫຼືຂາມຫວານ? ບໍ່ມີສົ້ມເລີຍ. ມີແຕ່ໝາກຕຸ້ຍໆ ໂຄ້ງໆ. ໂອ້ ຂຶ້ນ ເອົາມາຈັ່ງໄດ້ໄວ. ເຕ້ຍໆ ໜຶ່ງນະ ຕົ້ນມະຂາມເພິ່ນນີ້ເນາະ ແຕ່ວ່າດົກແຮງ. ປູກເອງເດ້ນີ້. ປູກເອງກັບມື. ໂດຍ. ເພິ່ນເຮັດຢູ່ນາ ປູກເອງ. ຂອບນາ ຂອບນາ. ດຸອັນນີ້ ຄອກໄກ່ເຈົ້າລະວະ ອັນນັ້ນນະ. ໄກ່ເພິ່ນ. ໄກ່ໄປໃສເບິດໄກ່? ຂາຍແລ້ວບໍ່? ຢ່າເອົາຫຼາຍເດີ ເອົາໜ້ອຍໜຶ່ງກໍພໍ. ຄອກໄກ່ ກະເທີນໄດ້ບິດ ແລ້ວກະບິດເລີຍ ຢ່າມັນແຫ້ວ. ດົກອີ່ຫຼີເນາະ. ມີຕົ້ນກ້ວຍຕົ້ນອ້ອຍ ອຸດົມສົມບູນ ກະຊິປະມານນີ້ເນາະທຸກຄົນ. ແມ່ນມະຂາມຊ່ອຍເພິ່ນວ່າ ພໍແລ້ວ ເອົາງ່າດຽວນັ້ນກະເຫຼືອແລ້ວ. ໂອ້ຍ ແຫ້ວແລ້ວບາດນີ້ ຄັນບໍ່ໄດ້ມັນເນາະ. ກໍວ່າຊິເອົາພໍງ່າດຽວມັນກະ ພໍບາດ. ໂດຍ ສະບາຍດີ. ສະບາຍດີ. ມື້ນີ້ກະມາຫາເພິ່ນຢູ່ເຮືອນເນາະທຸກຄົນ. ບໍ່ໄດ້ໄປນາມື້ນີ້. ເຫັນແຕ່ຢູ່ເຮືອນ. ເຂົາເອົາຫຼານ ເຂົາເອົາຫຼານ ແຕ່ວ່າເຂົາໄປຫຼິ້ນແລ້ວ. ເຂົາເອົາມາໃຫ້ເອົາມື້ນີ້. ແມ່ນ. ຈັກມື້ແລ້ວເອົາຫຼານ? ຫາກັບມື້ນີ້ກັບວານນີ້ ສອງມື້ເນາະ. ເປັນແນວໃດຫຼັງຈາກເປີດໃຈໄປ ມີຄົນທັກເຂົ້າມາຢູ່? ກະບໍ່ມີເດ້. ບໍ່ມີ. ເປັນແນວໃດເນາະ? ຈັກບໍ່ຮູ້ ແລ້ວແຕ່ວາສະໜາຫຍັງວະ. ຫຼືວ່າສາຍແນນເບິດທໍ່ອັນດຽວນັ້ນບໍ່? ຈັກແລ້ວ. ເພິ່ນໄປຫາ ໄປກິນລຳໄຍ. ບໍ່ມີດວງ. ມື້ນີ້ກະມາອັບເດດເພິ່ນຢູ່ເຮືອນເນາະ. ຈັກມື້ຈັກວັນຍັງຊິໄປຕັດເຂົ້າອີກຢູ່ບໍ່ ຫຼືວ່າແລ້ວແລ້ວ? ໄດ້ຕັດແຫຼະ ມັນມານແລ້ວ ຢ້ານມັນອັນນັ້ນ ຢ້ານມັນບໍ່ອອກ. ມັນກະເທີນແຫຼະເນາະ. ມັນກະເທີນແລ້ວເຂົ້າດອກ. ມີແຕ່ໂອເຄຊ່ຳນັ້ນເນາະ. ໂດຍ. ເປັນແນວໃດຄືບໍ່ມີຄົນທັກມາ ຄືວ່າມີຄົນນັ້ນຢູ່? ຄືວ່າເຮົາບໍ່ມີດວງ ບໍ່ມີວາສະໜາບໍ່ເນາະ. ຢາກຄຸຍຢູ່ບໍ່ເຈົ້າກະດີ? ໂອ້ ຢາກຄຸຍແລ້ວຈັ່ງເປີດໃຈເນາະ. ຕັ້ງແລ້ວບໍ່ລາຍ? ຕັ້ງແລ້ວ ແຕ່ມັນບໍ່ເຫັນ ໂທລະສັບກະຈັກໄປໃສ. ໂທລະສັບກະ ບໍ່ເຫັນຫຍັງເລີຍ. ມືດຕຶບເລີຍ. ໄປໃຫ້ເຂົາເບິ່ງ ເຂົາກະວ່າມັນເຮັດບໍ່ໄດ້. ໄປໃຫ້ຮ້ານໂທລະສັບນະ? ບໍ່ໄດ້. ມັນບໍ່ແມ່ນຍີ່ຫໍ້ເຈົ້າແຫຼະ. ຢ້ານມັນອັນນັ້ນ. ເຂົ້າໄປເບິ່ງຢູ່ບໍ່ຄລິບເຈົ້າຂອງ? ເບິ່ງຢູ່. ຄິດແນວໃດ? ຄິດລະອາຍບໍ່ ຫຼືວ່າແນວໃດ? ກະທຳມະດາ ຢາກຫົວຕົວເອງ. ເຮົາບໍ່ໄດ້ເວົ້າໄປສັງ ກະທຳມະດາ ເພິ່ນຖາມ ເຮົາກະເວົ້າໄປຕາມເພິ່ນຖາມ. ໂດຍ ໂດຍ. ເຮົາກະບໍ່ໄດ້ເຮັດອີ່ຫຍັງ. ອັນນີ້ແມ່ນເຮືອນກົກເຮືອນເຄົ້າ ແຕກ ໂດຍ ສ້າງສາກັບຜົວ. ເຮືອນກັບຜົວ. ເພິ່ນກະບໍ່ໄດ້ຢູ່ນຳ ເພິ່ນໄປປະແລ້ວ. ປະໃຫ້ຢູ່ຜູ້ດຽວ ໂດດດ່ຽວປ່ຽວໃຈ. ລູກ ຫຼັງບັກໃຫຍ່ເນາະ. ໂດຍ ຢູ່ຄົນລະແຈ. ຈັກຫຼັງ ອັນ ຈັກຫຼັງເຮືອນເຈົ້ານະ? ຫຼັງດຽວນີ້ແຫຼະ. ຫຼັງດຽວ. ໃຜຊິວ່າສອງ. ອັນນັ້ນກະເທີບມັນເນາະ. ເທີບມັນ ຕໍ່ກັນຢູ່ຄືເກົ່າ. ບ່ອນໄວ້ລົດ. ບ່ອນໄວ້ລົດໄວ້ລາງ ໄວ້ເຄື່ອງໄວ້ຂອງຕິ. ໂດຍ. ເຂົ້າກະໄວ້ເຮືອນບໍ່ ຫຼືມີເລົ້າຕ່າງຫາກ? ເຂົ້າກະກອງຢູ່ນັ້ນ. ໃສ່ເປົາແລ້ວກອງໄວ້ນັ້ນ. ໃສ່ກະເປົາແລ້ວກະເກັບໄວ້ຫ້ອງຫັ້ນ. ໂດຍ. ບັດອັນລົດໄຖນາເດ້ ມີບໍ່? ຢູ່ໃນ. ລົດໄຖນາກະມີ. ເຈົ້າຊິມາໄຖບໍ່? ສະແດງວ່ານາກະມີ ລົດໄຖນາກະມີເນາະ. ມີຄົບເບິດ. ແຕ່ວ່າ ບໍ່ມີແຕ່ຜູ້ບ່າວ. ບໍ່ມີແຕ່ຜູ້ບ່າວ ບໍ່ມີແຕ່ຄົນ ບໍ່ມີແຕ່ຜູ້ພາ ຜູ້ນຳຄອບຄົວ. ບໍ່ມີຄົນຮູ້ໃຈເນາະ. ບໍ່ມີຄົນຮູ້ໃຈ. ບໍ່ມີແຕ່ຄົນຮູ້ໃຈ. ແຕ່ລະມື້ລະວັນກະຈອບໂທລະສັບແລ້ວເນາະ ວ່າຊິມີຄົນທັກມາບໍ່ ປະມານນີ້. ທຳມະດາ ຄົນທັກມາກະທັກ ຄົນບໍ່ທັກເຮົາກະຢູ່ເຮັດວຽກຕາມຄອບຄົວ ມີຄອບຄົວແລ້ວ. ຫຍິບເຄື່ອງພ້ອມບໍ່ມື້ນີ້? ວ່າຊິຫຍິບແຫຼະ ພໍດີເຈົ້າມາແລ້ວກະເລີຍບໍ່ໄດ້ຫຍິບ. ຜືນເທົ່າໃດຫຍິບສິ້ນ? 50. 50. ປົກກະຕິແຖວໃນເມືອງນີ້ແພງກວ່ານີ້ອີກເດ້ເນາະ. ແມ່ນ ແພງ ແຕ່ວ່າເຮົາຢູ່ນອກ. ເຮົາຢູ່ເຂດນອກເນາະ. ເຮົາກະບໍ່ເຫັນຫົງແດ່. ໃສ່ແວ່ນບໍ່? ໃສ່ຫັ້ນແຫຼະ. ຊັ້ນກະບໍ່ເຫັນແລະ ດ້າຍເນາະ ເສັ້ນນ້ອຍໆ. ມີບໍ່ຄົນມາຕັດເສື້ອຕັດຫຍັງນຳກະ? ມີຫັ້ນແຫຼະ ແຕ່ມັນບໍ່ຄ່ອຍຊິມີເວລາເລີຍນະ ເຮົາກໍເຮັດນັ້ນເຮັດນີ້ແຫຼະເນາະ. ເຮັດຫຍັງ? ເຮັດຫຍັງ? ປອກປອກແປກນຳເຮືອນນີ້ແຫຼະ. ເຮັດວຽກນຳເຮືອນນີ້ ໄປນາແດ່ ຕັດຫຍ້າຕັດຍຸງນຳເດີ່ນບ້ານນີ້. ເດີ່ນບ້ານນີ້ກະຕັດຄືກັນເນາະ ມັນຮົກເນາະ. ຕັດນີ້ຕັດເອງອີກ. ວີວາບວີວາບຢູ່ແລ້ວເນາະ. ເກັ່ງແລ້ວເຈົ້ານີ້. ກໍບໍ່ເກັ່ງ ບໍ່ມີຜູ້ເຮັດ. ຈຳເປັນເນາະ. ຈຳເປັນ. ຊິຈ້າງເຂົາກໍບໍ່ມີເງິນ ບໍ່ອຶດດອກຜູ້ຕັດ ຄັນມີເງິນ. ມັນເວົ້າເລື່ອງເງິນເດ້. ເວົ້າເລື່ອງເງິນ ຊື້ນ້ຳມັນໃສ່ກໍພໍແຮງແລ້ວ. ເຂົາວ່າເປັນແສນ ຊື້ນ້ຳມັນໃສ່ຈັກກໍໄດ້. ກໍເຮັດໄປ ມີ FC ບາງທ່ານຖາມວ່າ ຄຸຍດົນຊ່ຳໃດຈັ່ງຊິເອົາເປັນສາມີ? ໂອ້ຍ ກໍບໍ່ຮູ້ເລີຍເນາະ ເຮົາກໍຍັງບໍ່ເຫັນ ຈັກຊິເປັນແນວໃດ ຈັກຊິເວົ້າໄປແນວໃດເນາະ ຈັກຊິຖືກໃຈເພິ່ນ. ອີງຕາມເຂົ້າໃຈກັນເນາະ. ແມ່ນ. ເຂົ້າໃຈກັນມື້ໃດກໍແມ່ນມື້ນັ້ນແຫຼະເນາະ. ຊິວ່າ ໂອ້ຍ ຢາກໄດ້ ຢາກໄດ້ ບໍ່ ເຮົາກໍບໍ່ອັນນັ້ນດອກ ມັນກໍບໍ່ໄດ້ດອກ ໄປຮອດມື້ມັນເນາະ. ຢູ່ຜູ້ດຽວ ແຕ່ລະມື້ນີ້ຊ່ຳວ່າບໍ່ໄດ້ປາກແລ້ວເນາະ. ປາກໜ້ອຍໆ. ປາກໜ້ອຍ ໆ ຈັກຊິປາກໃຜປາກເລື້ອຍ ເຂົາຊິວ່າຜີບ້າແລ້ວ ຢູ່ເຮືອນຜູ້ດຽວປາກ. ແມ່ນແຫຼະ ແຕ່ກໍ ເຫງົາ ພໍຢູ່ຢູ່ ເຮົາເຄີຍເລີຍນະ ເຄີຍແລ້ວ. ມີແຕ່ລູກຜູ້ອອກເຮືອນແດ່ບໍ່ ເຂົາມາຫຼິ້ນນຳບໍ່? ເມື່ອຄືນນີ້ກໍມານອນນຳແມ່. ເຂົາຫາກໍໄປວັນໜຶ່ງນີ້ນະ. ລູກສາວ ລູກສາວ ເອົາລູກນ້ອຍມາຫຼິ້ນນຳພ້ອມ ແລ້ວກໍມານອນເປັນໝູ່ແມ່. ມານອນນຳແມ່. ຄ່ຳຈັກໜ້ອຍເຂົາກໍມາ. ຫາກເຂົາມີເຮືອນເຂົາແລ້ວ ເຂົາມານອນນຳຊື່ໆ. ມານອນເປັນເພື່ອນແມ່. ແມ່ນ. ກິນເຂົ້າກິນນ້ຳກັບຫຍັງມື້ນີ້? ຊື້ອັນນະ ນຳສາວ. ຊື້ອັນນຳລົດຕ້ອງແຕ່ງນະບໍ? ບໍ່ ຊື້ນຳສາວ. ຂອງກິນສຸກ? ບໍ່ ຊື້ຊີ້ນມາລາບເອງ. ຊື້ເນື້ອເນາະ ພາສາໄທ ຊື້ເນື້ອມາລາບເອງ ສະໄຕ. ແມ່ນ ຄັນວ່າເພິ່ນກໍຮູ້ແລ້ວເນາະ. ລາວມາສົ່ງໃຫ້ແຕ່ເຊົ້າ. ພໍໄດ້ກິນ ພໍໄດ້ກິນຢູ່. ໂລໜຶ່ງນີ້ກຸ້ມເຫິງເຕີບ. ຕ້ອງສອງສາມມື້ແລ້ວ ເພາະວ່າມີໃຜບໍ່ຕັ້ງຊິກິນແຕ່ຊີ້ນເນາະ ບາງເທື່ອກໍກົບຂຽດ ເຂົາມາເລາະຂາຍຫັ້ນນະ ແບບອາຫານບ້ານໆເຮົາຫັ້ນແຫຼະ ປ່ຽນ. ເຈົ້ານີ້ມັກກິນອາຫານປະເພດແບບໃດ? ບາງມື້ກໍຈິລໍ ຈິລໍ ບາງມື້ກໍກົບຂຽດ. ກິນອາຫານແບບບ້ານເຮົານີ້ແຫຼະເນາະ. ແບບບ້ານເຮົາແຫຼະ. ໝູກະທະກະທິກໍໄດ້ກິນເນາະ? ບໍ່ ບໍ່ມີເງິນຊື້. ເຄີຍໄດ້ຍິນແຕ່ໝູ່ເວົ້າ ເອົາ ບໍ່ເຄີຍໄດ້ກິນ. ກໍໄດ້ກິນຢູ່ ບາງເທື່ອກໍລູກຊື້ມາໃຫ້. ກໍມັນບໍ່ພໍຊິໄດ້ໄປຫັ້ນນະ. ກໍພໍມີໄດ້ກິນຢູ່ເນາະ. ໄດ້ກິນຢູ່ ລູກຊື້ມາໄວ້ໃນຕູ້ໃຫ້ກິນ ມັນກໍບໍ່ເບິດດອກ. ຊື້ຊຸດໜຶ່ງກໍສອງສາມເທື່ອ ໂອ້ ຜູ້ດຽວ. ບໍ່ຈັກແນວຊິວ່າເນາະ. ມີບຸນມີງານນີ້ ຊົງຊິຢາກໄປຫຼິ້ນໄປທ່ຽວນຳໝູ່ແທ້ເຈົ້າ? ຢາກ ແຕ່ບໍ່ມີເງິນ ບໍ່ໄດ້ໄປ. ຊົງຊິແບບໄປຟ້ອນໄປຫຍັງໃຫ້ຕົວເອງ. ບໍ່ເຄີຍຟ້ອນຈັກເທື່ອ. ປີໃໝ່ຍັງບໍ່ໄດ້ໄປນຳເຂົາ. ບໍ່ໄປຈັກເທື່ອ ໄປຢູ່ ເລັກໆນ້ອຍໆ ແລ້ວກໍມາ ບໍ່ໄດ້ກິນເຫຼົ້າກິນເບຍ. ຄົນບໍ່ກິນເຫຼົ້າບໍ່ກິນເບຍນີ້ ມັນກໍບໍ່ຢາກມ່ວນປານໃດເດ້ເນາະ. ກໍຢາກຢູ່ ແຕ່ຜົວສັ່ງເຮັດໄດ້ຈ້ະ. ກ່ອນເພິ່ນຊິເສຍນະ ເພິ່ນສັ່ງໄວ້ວ່າແນວໃດ? ບໍ່ໃຫ້ກິນເຫຼົ້າກິນເບຍ. ໃຫ້ເຮັດໄຮ່ເຮັດນາສູ່ລູກກິນ. ແລ້ວເຈົ້າກໍເຮັດຕາມເພິ່ນບອກ. ກໍໄດ້ຈຳຮຽນ ຢ້ານມັນຜິດກະຕິກາເພິ່ນ ຢ້ານມັນຜິດກົດເພິ່ນ. ກໍເລີຍໄປຟັງຄວາມເພິ່ນສັ່ງໄວ້. ຝັນເຫັນເພິ່ນຢູ່ບໍ່? ໂອ້ ຝັນເລີຍເນາະ. ຮະ? ຫຼືວ່າເປັນແນວນັ້ນ ວ່າມັນຈັ່ງບໍ່ມີນຳເພິ່ນ. ຝັນ. ຝັນຢູ່ ແຕ່ໝໍເພິ່ນເວົ້າວ່າ ໃຫ້ເຮັດບຸນ ເຮັດບຸນໃຫ້ຈັ່ງຊິມີ. ໃຫ້ເຮັດບຸນໃຫ້ເພິ່ນ. ເອົາ ຍັງບໍ່ທັນໄດ້ເຮັດບຸນບໍ່ຊະ? ເຮັດແລ້ວ ເຮັດບຸນ ເຮັດກອງບຸນແລ່ນກໍໄດ້. ຕອນເພິ່ນເສຍຕະກີ້ນະ ເຮັດບຸນແຈກເຂົ້າອີ່ຫຍັງແລ້ວຮຽບຮ້ອຍແລ້ວ. ບັດນີ້ນະເພິ່ນບອກໃໝ່ອີກ. ເພິ່ນບອກໃຫ້ເຮັດໃໝ່. ແຕ່ເຮົາຍັງບໍ່ໄດ້ເຮັດ. ເຮັດ ເຮັດແລ້ວແຫຼະເນາະ. ເຮັດກອງບຸນແລ່ນ ມັນກໍບໍ່ຄັກ. ເຮົາພັດບໍ່ມີ. ພຽງພໍນະ. ເພິ່ນມາເຮັດຫຍັງໃຫ້ເຮົາບໍ່? ເພິ່ນຈັ່ງໃຫ້ເຮົາເຮັດກອງບຸນອີກ? ໄປຫາໝໍ. ເຈົ້າເປັນຫັ້ນເປັນນີ້ບໍ່? ບໍ່ ໄປຫາໝໍ ເຮົາເປັນຫຍັງຄືບໍ່ມີເນື້ອຄູ່ນຳເພິ່ນ. ເອີ ໄປປຶກສາໝໍ. ແມ່ນ. ເອີ ແລ້ວໝໍເພິ່ນບອກວ່າໃຫ້ເຮັດກອງບຸນໃຫ້ຜົວ. ແມ່ນ. ເອີ ຈັ່ງຊິໄດ້ຜົວອີກນະ. ໃຫ້ເພິ່ນໄປ ໃຫ້ເພິ່ນເປັນຫ່ວງເປັນໃຍ. ດຽວນີ້ນີ້ເພິ່ນຍັງປຸກເກົ້າງຳຫົວຢູ່ນະເນາະ. ແມ່ນ. ເພິ່ນຍັງລອຍຫົວໄປຢູ່. ເພິ່ນຍັງບໍ່ປະບໍ່ປ່ອຍ. ຖ້າມີຜູ້ຖືກໃຈເພິ່ນກໍໃຫ້ເອົາ ບໍ່ມີຜູ້ຖືກໃຈເພິ່ນກໍບໍ່ປ່ອຍເພິ່ນວ່າ. ເອີ ໝໍທ້ວງເນາະ ເຮົາກໍບໍ່ເຫັນໝໍທ້ວງ. ຊັ້ນບໍ່ຈັກຊັ້ນເນາະ ຍອດວິວຂຶ້ນຕັ້ງວ່າເປັນໝື່ນ ຍັງບໍ່ມີຜູ້ທັກເຂົ້າມາເນາະ. ສົງໄສ. ຄືຜູ້ໃດວ່າຂໍຊ່ອງທາງແດ່ເດີ ຊ່ອງທາງແດ່ເດີ ຫາກບໍ່ເຫັນທັກເຂົ້າມາ. ເປັນຕາອີ່ຕົນຕົວເອງເນາະ. ເປັນຕາອີ່ຕົນຕົວເອງນະ. ຫຼືວ່າລາວຢືນບັງໄວ້ຢູ່ບໍ່ເນາະ? ຈັກແຫຼະ. ຈັ່ງບໍ່ມີຄົນທັກເຂົ້າມາເນາະ. ຄັນເຮັດບຸນເຮັດສິນແລ້ວຊິໄດ້ພໍ້ເພິ່ນວ່າ. ເອີ ເພິ່ນຢາກໄປເກີດໝ່ອງຫັ້ນແລ້ວ. ເພິ່ນທ້ວງແຕ່ດົນບໍ່? ຫຼາຍປີແລ້ວບໍ່? ຫວ່າງແລ້ງນະ. ຫວ່າງຍາມແລ້ງປີນີ້ນີ້. ຄັນບໍ່ເຮັດບຸນໃຫ້ເພິ່ນກໍບໍ່ເຫັນ. ເຮົາກໍບໍ່ແມ່ນວ່າຊິຮູ້ດອກ ແຕ່ບໍ່ໄດ້ຫາໝໍ ໝໍເລີຍທ້ວງ ເປັນຫຍັງເຮົາບໍ່ມີເນື້ອຄູ່ນຳເພິ່ນ. ພໍມີຜູ້ມີຄູ່ມີຄີມໃນເຮືອນໃນຊານຊັ້ນນະ. ແລ້ວກໍເພິ່ນວ່າ ເອີຍ ເຮັດບຸນໃຫ້ເດີ ຄັນຢາກໄດ້. ເຮັດບຸນໃຫ້ກໍແບບນີ້ແຫຼະ ກໍແບບນີ້ແຫຼະ ບໍ່ມີດອກ. ຢູ່ປ່ຽວໄປແບບນີ້ນະຕິ. ກໍຄິດວ່າຍັງຊິເຮັດຢູ່ບໍ່ນີ້ ຄັນມີເງິນມີຄຳ? ຄັນເພິ່ນເຮັດກະມີເງິນເຮັດກະເຮັດແລ້ວເນາະ. ພໍຊິເປີດທາງໃຫ້ກໍຍັງບໍ່ມີ ຄືບໍ່ເປີດຢູ່ເນາະ ເປັນປິດໆບັງໆຢູ່ເນາະ. ແມ່ນ ຫຼາຍໂພດເນາະ. ຫຼາຍຄົນນັ້ນນະ ແຕ່ບໍ່ເຫັນເນາະ. ບໍ່ເຂົ້າມາເນາະ ແບບປາບໍ່ລົງຕ້ອນນີ້ນະ. ປາບໍ່ລົງຕ້ອນ. ເອົ້າ ປານະຍຸບໆຢູ່ນຳປາກສອດນະ ມັນຫາກບໍ່ເຂົ້າຕ້ອນ. ມັນມີແນວບັງ. ຈັກ ບໍ່ເຊື່ອຢ່າລົບຫຼູ່ເນາະ. ແບບມັນບໍ່ລົບ ມັນບໍ່ເຂົ້າສອດ ມັນບໍ່ເຂົ້າຕ້ອນເຮົານະ. ເຄີຍໃສ່ຢູ່ດອກ ເຮັດຕ້ອນນຳໄຮ່ນຳນານະ. ບໍ່ເປັນ. ເອີ ປາຊິວຍຸບໆໆໆຢູ່ ຫາກມັນບໍ່ລົງນະ. ແຕ່ເຮົາບໍ່ໄດ້ເຮັດ ເຮັດບໍ່ເປັນ. ມີແຕ່ເອົາແຍງນັ້ນແຫຼະໄປໂຕ່ງມັນ ມັນລົງ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ. ແມ່ນ ບໍ່ເຊື່ອຢ່າລົບຫຼູ່. ເອີ ບໍ່ເຊື່ອຢ່າລົບຫຼູ່. ແມ່ນອີ່ຫຼີໃດ໋. ເອີ ໜຸ່ມໆກໍຟັງໄວ້ເນາະ ຟັງໄວ້ ເວົ້າສູ່ກັນຟັງຫຼິ້ນ. ກິນເຂົ້າແຊບນອນຫຼັບຢູ່ລະບໍ່ ຄູ່ມື້ນີ້ກໍໄດ້? ກິນເຂົ້າແຊບນອນຫຼັບ. ເປີດໃຈໄປ ລູກເຕົ້າບໍ່ໄດ້ວ່າແນວໃດນະຫວາ? ກໍຍັງມີຜູ້ເບິ່ງຜູ້ແຍງແມ່ເຂົາ ຮັກແພງແມ່ເຂົາ ຢ່າເອົາມາເປັນພາລະໃຫ້ເຂົາ. ເຂົາເວົ້ານະ. ຄັນເອົາມາເປັນພາລະແລ້ວບໍ່ຢາກ ຢາກໄດ້ມາເປັນຜູ້ນຳເນາະ. ແມ່ນ ມາເປັນຜູ້ນຳໃຫ້ເຂົາ. ເອີ ຄັນເອົາມາແລ້ວມາເປັນພາລະໃຫ້ແລ້ວບໍ່ເອົາ. ເຂົາສັ່ງໄວ້ແບບນັ້ນເນາະ. ອັນນີ້ຄືຄຳສັ່ງຂອງຜູ້ຍັງເນາະ. ຄຳສັ່ງຂອງຜູ້ຍັງ ຄຳສັ່ງຂອງຜູ້ໄປແລ້ວບໍ່ໃຫ້ກິນເຫຼົ້າກິນເບຍ. ເອີ ຄຳສັ່ງ ໃຫ້ກິນເຂົ້າ. ເອີ ເຈົ້າກໍບໍ່ໄດ້ສູ້ໄປຫຼິ້ນເຮືອນຄົນບໍ່? ຈັກຊິໄປແບບໃດ ເຮົາກໍບໍ່ຢາກໄປນະ. ເອີ ຈັກມັນ ຢ້ານວ່າໄປກິນເຂົ້າໝູ່ນັ້ນໝູ່ນີ້ ກິນເຂົ້າຄົບຫ້າໝູ່ຊີ້ ບໍ່ໄດ້ໄປແບບນັ້ນເນາະ. ບໍ່ຢາກໄປ. ເອີ ຄັນມີເງິນແລ້ວກໍຊື້ມາກິນຢູ່ເຮືອນແລ້ວກໍຈົບ. ເຮົາບໍ່ມັກ. ສົງໄສເປັນຄົນແບບງຽບໆແດ່ເນາະ ບໍ່ມັກປາກປານໃດບໍ່ ປົກກະຕິ? ເຈົ້າມານີ້ກໍຍັງອັດປະຕູ. ເອີ ເຫັນບໍ່ ຂ້ອຍໄຂປະຕູເອົາ. ເຮືອນເພິ່ນລັອກປະຕູ ມາຄືບໍ່ມີຄົນຢູ່. ຫາກແທ້ຢູ່ໃນ ຢູ່ຊຸມື້. ຢູ່. ຢູ່ຊຸມື້ ຫາກອັດໄວ້ເນາະ. ອອກແຕ່ເດັກ ກໍລົງເຮືອນນ້ອງສາວຢູ່ລຸ່ມນະ. ເອີ ເພາະວ່າເຮົາບໍ່ຄ່ອຍໄປນະ ຈັກຊິໄປແບບໃດ. ເຮືອນເຮົາພັດບໍ່ມີຄົນ. ໄປກໍແບບໜຶ່ງ ແບບໜຶ່ງ ມັນກໍເປັນແບບໜຶ່ງ. ອີກຢ່າງເຮົາກໍອາຍຸປານນີ້ເນາະ ຊິໄປຫຼິ້ນເລາະໆແລະໆກໍບໍ່ຄືອີກເນາະ. ບໍ່ໄດ້ໄປເນາະ. ເອີ ຄັນເຮົາໄປກໍໄປຢ່າງເຮົາໄປຕະຫຼາດບໍ່ ຫຼືໄປນາ ກັບມາເຮືອນມາເທົ່ານັ້ນ. ໜ້າຊິມີຫຼານເນາະ ປະມານ 5-6 ປີມາຢູ່ນຳ ພໍອັນໄດ້ປາກໄດ້ເວົ້າ. ເຈົ້າຮຽນແລ້ວເຂົາກໍຫາກໍສ້າງຄອບຄົວ. ຫຼານນະ? ລູກຫັ້ນແຫຼ້ວ. ກໍຍັງບໍ່ມີຫຼານໃຫຍ່ເນາະ. ບໍ່. ມີຫຼານທໍ່ອັນເຈົ້າເອົານີ້? ແມ່ນ. ຄົນດຽວນີ້ບໍ່ຫຼານ? ຄົນດຽວ. ຫາກໍໄດ້ປີດຽວ. ເປັນລູກຫາກໍໃຫຍ່ເນາະ. ຫາກໍໃຫຍ່ ກໍເລີຍບໍ່ມີຫຼານໃຫຍ່. ແມ່ນ. ມີຫຍັງຢາກຝາກເຖິງ FC ຫຼືວ່າໜຸ່ມໆທັງໄທ ແລະ ຕ່າງປະເທດຢູ່ບໍ່? ຈັກຊິຝາກວ່າແນວໃດເນາະ. ເພິ່ນເວົ້າເຈົ້າມື້ນັ້ນວ່າ ເຈົ້ານະຢ້ານບໍ່ມີຜູ້ມັກເນາະ. ແມ່ນ ເຈົ້າວ່າຢ້ານບໍ່ມີຜູ້ມັກ ຢ້ານບໍ່ມີຜູ້ຮັບໄດ້. ເຮົາບໍ່ງາມ. ເພິ່ນຕອບມາວ່າ ມັກເດີ ຮັບໄດ້ເດີ ເພິ່ນວ່າ. ຂີ້ຮ້າຍ ເຮົາບໍ່ງາມ ຢ້ານເພິ່ນບໍ່. ຫາກກໍຄືຈະເວົ້າຢູ່ເນາະ ວ່າຮັບໄດ້ເດີ ເຮົາບໍ່ມີຜູ້ທັກມາ. ແມ່ນ ເພິ່ນວ່າເຟສເຮົາມັນເຂົ້າບໍ່ໄດ້ຊັ້ນ. ບໍ່ເຫັນນະ. ເຈົ້າກໍບໍ່ຈັກຄວນຊິວ່າເນາະ ໄປໃຫ້ຮ້ານເພິ່ນເຮັດເລີຍເນາະ. ເພິ່ນກໍວ່າບໍ່ໄດ້ລັອກເລີຍແຫຼະ ມັນມີແນວບັງບໍ່ຈັກແຫຼະ. ມັນມີແນວບັງເນາະ. ທາງຕາບໍ່ເຫັນຕິ ຢ້ານວ່າເນາະ ເວົ້າໄປຊື່ໆ ເຮົາກໍວ່າຢາກຄຸຍພໍແກ້ເຫງົາ ຢູ່ເຮືອນຜູ້ດຽວ. ໃຜກໍວ່າຢາກມາຮັບພາລະນຳເຮົາເນາະ. ພາລະໄປຫຍັງ? ພາລະກໍພາລະເຮັດກິນໃສ່ປາກເຮົາເອງນີ້ແຫຼະ ເຮືອນຊານບ້ານຊ່ອງກໍມີເບິດເນາະ. ຢູ່ໃສຄືກັນນະ ຄັນບໍ່ເຮັດກໍບໍ່ໄດ້ກິນເນາະ. ໂດຍ. ເຮົາມາເອົາເມຍຊີ້ກະ ຄັນເຮົາບໍ່ເຮັດກໍບໍ່ໄດ້ກິນອີກ. ບໍ່ ສົມມຸດວ່າມີອັນຜູ້ບ່າວແບບເພິ່ນສູງໄວແລ້ວ ເພິ່ນເຮັດນາບໍ່ໄດ້ເດ້ຊະ ຊິເຮັດແນວໃດ? ບໍ່ຈັກແລ້ວເນາະ ກໍຍັງວ່າພາລະ ຈ້າງເອົາຄືເກົ່າເນາະ. ຈ້າງເອົາຄືເກົ່າ ພາລະ. ແບບນັ້ນແມ່ນມາເປັນພາລະແບບນັ້ນເນາະ. ແມ່ນແຫຼະ. ບໍ່ເອົາແບບນັ້ນ. ບໍ່ ໃຜຢາກຮັບພາລະ. ກໍຢາກໄດ້ເພິ່ງ ຢາກໄດ້ອີງແລ້ວຈັ່ງຢາກເອົາເນາະ. ໂອ້ ກໍຢາກມີບ່ອນທີ່ເພິ່ງທີ່ອີງເນາະ. ເຮັດເຊື່ອນ້ອຍ. ບໍ່ເປັນຫຍັງ ສູ້ໆ ສາວແນນຍັງບໍ່ທັນມາເບິ່ງ ຜູ້ເປັນສາວແນນເຈົ້າຍັງບໍ່ທັນກົດເຂົ້າມາເບິ່ງເດ້. ຈັກ ແຕ່ວ່າອັນເຮົາເຂົ້າແລ້ວວ່າຊັ້ນເນາະ. ເຮັດແລ້ວບຸນຫໍ່ເຂົ້າ ຮູ້ຈັກຕິ. ຫໍ່ເຂົ້າແລ້ວຊິຮ້ອງໃສ່ ຢ່າປິດຢ່າບັງເດີ. ແຕ່ກໍບາງເທື່ອເພິ່ນເປີດທາງໃຫ້ເນາະ. ແມ່ນແຫຼະ ບໍ່ ຊົງຊິມີຢູ່ເນາະ ເຮົາບໍ່ເຫັນທັກມາ. ຫຼາຍໂພດກໍຍັງບໍ່ເຫັນນະ ບັດຜູ້ບໍ່ຫຼາຍກໍມີໂລດ. ມີ ຄົນເບິ່ງ ຂີ້ຮ້າຍປານນັ້ນຫວາ. ຄົນເບິ່ງໜ້ອຍກວ່າເຈົ້າອີກ ແຕ່ຍັງມີທັກມາບຶນໆ. ຂ້ອຍຂີ້ຮ້າຍ. ບໍ່ໄດ້ຂີ້ຮ້າຍ ໃຜກໍຍ້ອງວ່າເຈົ້າງາມຢູ່. ສະແດງວ່າຈັ່ງບໍ່ມີເນາະ. ງາມ ເປັນຕາຮັກເປັນຕາແພງຢູ່ຫັ້ນນະ. ເຮົາກໍນ້ອຍໃຈເລີຍ ບັກຫຼາຍຍັງບໍ່ມີໃຜທັກມາຈັກຄົນ. ຫຼືວ່າເປັນນຳເຮົາປ່ຽນ ແຕ່ກ່ອນເຮົາໃສ່ຕົວລາວແລ້ວຊື່ເກັບນະ ບັດນີ້ລາວມາໃສ່ຕົວອັງກິດ ແຕ່ມັນເປັນແນວນັ້ນ. ບໍ່ເປັນຫຍັງດອກ. ຂອງໃຜກໍໄດ້ຄືກັນ ເຟສ ຊື່ເຟສໂຕລາວ ຫຼືວ່າໂຕອັງກິດ. ຍັງບໍ່ມີເວລາບໍ່ ມື້ວານນີ້ມັນເປັນວັນເສົາວັນອາທິດເນາະ. ອີກຢ່າງກໍຕ່າງປະເທດກໍເພິ່ນສະດວກແຕ່ທັກລາຍ ເຟສບຸກນະສ່ວນຫຼາຍບໍ່ຫຼິ້ນ. ລາຍບັດບໍ່ເຫັນ. ລາຍບັດດຳປື້ໆເນາະ. ດຳປື້. ລາຍກໍມີຢູ່ຂອງເພິ່ນ ທຸກຄົນນະ ກົດເຂົ້າໄປເບິ່ງວ່າດຳປື້ໆ ກົດເຂົ້າເບິ່ງອີກວ່າ. ມັນເປັນນຳໂທລະສັບ. ເປັນນຳໂທລະສັບ. ແມ່ນ ໂທລະສັບມັນບໍ່ມີ ບໍ່ທັນໃໝ່ປານໃດ. ເປັນແຕ່ຊື້ໂທລະສັບນີ້ນະ ເຮົາບໍ່ເປັນອັນ ບໍ່ເປັນເຮັດ. ກໍເລີຍວ່າແບບໃດກໍພໍໄດ້ໃຊ້ປະຈຳວັນ ຢ່າ ພໍໄດ້ໂທ. ພໍໄດ້ໂທ. ໃຜຊິຮູ້ວ່າຫຼິ້ນເຟສຫຼິ້ນລາຍ. ຄາວຕະກີ້ຍັງຄັກໄດ້ໃຊ້ໂທລະສັບຕົວກົດເອົາຕິ. ແມ່ນ. ໃຊ້ເບີຕັ້ງໂຕະບໍ່. ໂອ້ ງຽບຄັກອີ່ຫຼີເດ້ເຮືອນເຮົາ. ສະບາຍຢູ່ ສະບາຍ ບໍ່ໄດ້ຍິນສຽງຫຍັງ. ຫາກຄັນໄດ້ຍິນສຽງເພງສຽງລຳແລ້ວ ຂ້ອຍແຮງປົບ ອອກໄປຢູ່ນາໂລດ. ບໍ່ມັກ. ຈັກມັນເປັນຫຍັງ ເປັນນຳລາວເຮັດໃສ່ຂ້ອຍບໍ່. ຄັນມີຄົນເຮືອນໃກ້ເຮືອນຫຍັງເປີດຕູ້ອີ່ຫຍັງຕຶ້ມໆຕິ້ມໆນະ ປົບໂລດ. ໄປນອນຢູ່ນາ. ເຂົາກໍເຂົ້າມາ. ກາງຄືນເຂົາກໍອັດປະຕູຕີໄລ່ຂ້ອຍລິບ ຂ້ອຍນອນຢູ່ຫ້ອງ ບໍ່ໄດ້ຍິນ. ຈະມ້ອຍ ຈະມ້ອຍ ນອນມັນນະ ຂີ້ຂຽບໄປຕອດໜ້າຜາກ. ປ້າ ອຶດບ່ອນຕອດ ຕອດໜ້າຜາກ. ຄົບໜ້າຜາກ ແລ້ວກໍມາຄົບຫູ ເຮັດຫຍັງໂປຢູ່. ໃໝ່ໆນີ້ ຈັກວ່າມາບອກເລກ ບອກຕາຍ ສັ່ງຊື້ເລກໄທບໍ່ເຫັນຖືກ. ຂ້ອຍ 4 ໂມງເຊົ້າລຸກມານັ່ງ ເຈັບນະ ໄຫ້ຜູ້ດຽວແລ້ວມັນເຈັບ ຂີ້ເຂັບຄົບເລີຍ. ເຫັນບໍ່ໂຕມັນນະ? ເຫັນແຫຼະ ຫຼັງຈາກຂ້ອຍມາທາຢາແລ້ວ ຂ້ອຍກໍໄປ ເອົາເພິ່ນໄປຈູດໄຟແລ້ວຂ້ອຍ ຂຶ້ນແຮງ. ໂອ້ຍ 4 ໂມງເຊົ້າລຸກມານັ່ງໄຫ້ຢູ່ຈົນຮອດ 5 ໂມງເຊົ້າ. ຄົບສອງບ່ອນ ຄົບແລ້ວຍ່ຽວໃສ່. ໂອ້ ສຸດຍອດເດ້ ຄົບແລ້ວຍ່ຽວນະ. ຄັນບໍ່ຍ່ຽວນະປານກາງ ຄັນຍ່ຽວພ້ອມແລ້ວ ໂອ້ຍ ຍົກໂປ້ເລີຍນະ. ກໍຍ່ຽວໃສ່ແລ້ວຈົນປຽກບ່ອນໜ້າຜາກ ຄິດວ່າມີເງົາ ໄປຍ່ຽງເບິ່ງ ເພິ່ນວ່າແມ່ນຂີ້ເຂັບ. ກໍໂອເຄເນາະ ສາທຸກຄົນ ລົມເພິ່ນນີ້ມານີ້ກໍດົນເຕີບແລ້ວເນາະ. ໄວ້ພໍ້ກັນໃໝ່ອີກເທື່ອໜ້າອີກເນາະ ຍັງຊິມາຫຼິ້ນມາຫົວນຳຫຼາຍເທື່ອຢູ່ດອກ. ເນາະ ຊິມາອີກເນາະ. ຄັນ FC ມາຫຼິ້ນນີ້ສະດວກໃຫ້ມາເຮືອນຢູ່ບໍ່ ຫຼືວ່າ ມາຊິເປັນຫຍັງ? ໄດ້ບໍ່? ໄດ້ ຊິເປັນຫຍັງ? FC ແຮງມ່ວນແດ່ເນາະ ຊິມາ ເພິ່ນຊິມາເປີດເພງຟ້ອນບໍ່ນ້ອຍ ຢາກເບິ່ງຂ້ອຍຟ້ອນບໍ່? ປົກກະຕິແລ້ວ ຖາມອີ່ຫຼີ ເຄີຍຟ້ອນລຳວົງຢູ່ບໍ່? ເຄີຍແຕ່ຜົວຍັງ ເຄີຍແຕ່ຄາວຜົວຍັງບໍ່? ເພິ່ນພາໄປ. ໄປນຳ ເມົາກໍໄດ້ຜົວເບິ່ງ ບັດນີ້ມາເມົາຕອນນີ້ໃຜຊິເບິ່ງ? ໃຜຊິເບິ່ງບາດ ບໍ່ມີຜູ້ເບິ່ງເນາະ. ຕາມເພິ່ນຍັງ ເພິ່ນກໍພາໄປງານນັ້ນງານນີ້ເດ້ ດຽວນີ້ໃຜຊິພາໄປ? ເມື່ອກ່ອນນະຜົວເປັນພະນັກງານ. ແມ່ນ. ເປັນພະນັກງານ ເພິ່ນກໍໄດ້ ລຸ້ນໃຫຍ່ເຕີບແລ້ວເນາະ. ໃຫຍ່ແລ້ວ. ເປັນທະຫານ. ເປັນທະຫານ. ວັນນີ້ເພິ່ນເສຍໄປ ກໍເປັນໂສດມານີ້ກໍ 10 ກວ່າປີແລ້ວ. ຈົນບໍ່ກວ່າເນາະ. ໂອ້ ຈົນບໍ່ຈື່ ຈົນບໍ່ຈື່. ໂອເຄ ໂອເຄ ໄວ້ພໍ້ກັນໃໝ່ອີກເທື່ອໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ. ໂຊກດີເດີ. ໂດຍ.